ສະບາຍດີ ສະບາຍດີພີ່ນ້ອງທຸກຄົນເດີ. ມື້ນີ້ເຮັດລາບເປັດກິນ ກໍເລີຍເອົາຄລິບລາບເປັດມາຝາກມາຕ້ອນພີ່ໆນ້ອງໆອີກຮອບໜຶ່ງ. ສຳລັບລາບເປັດນີ້ ຂ້ອຍກໍເປັນຜູ້ໜຶ່ງເນາະ ທີ່ວ່າເຮັດດຸໆເນາະ. ຖ້າພີ່ນ້ອງເຫັນຄລິບຂ້ອຍກໍຄືຊິແມ່ນສອງສາມຮອບແລ້ວ. ເອົາ ເຮັດໃໝ່ກໍເອົາມາແຊໃຫ້ພີ່ໃຫ້ນ້ອງເບິ່ງອີກຮອບໜຶ່ງເນາະພີ່ນ້ອງເນາະ. ເປັດນີ້ມີໂຕໜຶ່ງເນາະ ລືບເອົາຊີ້ນມາແລ້ວກໍມາດາດໃສ່ໝໍ້ຂາງຫັ້ນແຫຼະພີ່ນ້ອງ ກໍໄດ້ປະມານສ່ຳນັ້ນແຫຼະ. ເປັດໂຕໜຶ່ງລືບຊີ້ນໄດ້ປະມານ ລາບກໍຫຼາຍເຕີບເນາະ ຄັນກິນສີ່ຫ້າຄົນນີ້ກໍພໍດີກິນ. ອັນນີ້ແມ່ນກະດູກເນາະ ເອົາມາຕົ້ມແກງ ຕົ້ມໃສ່ໝາກເລັ່ນນຳໄດ໋ພີ່ນ້ອງ ແຊບໆ ນ້ຳຊຸບຂ້ອຍ. ຫຼັງຈາກນັ້ນຂ້ອຍກໍມີເຄື່ອງໃນເນາະ ແລ້ວກໍມີໜັງທີ່ຂ້ອຍ ໜັງຂ້ອຍຕົ້ມເອົາເດີ ເຄື່ອງໃນນີ້ຂ້ອຍກໍຕົ້ມ ຕົ້ມແລ້ວກໍມາປຸງລົດ ບາດນີ້ຊອຍເທິງໜັງ ຊອຍເທິງຊີ້ນມາ ແລ້ວກໍມາປຸງ ໃສ່ແປ້ງນົວ ໃສ່ ອັນນີ້ແມ່ນຫົວສີໄຄ ຫົວຂ່າ ຂ່າອ່ອນ ແລ້ວກໍໃບຂີ້ຫູດ ແລ້ວກໍໝາກເຜັດຊອຍເນາະພີ່ນ້ອງເນາະ. ໃສ່ເກືອລົງໄປ ແປ້ງນົວລົງໄປໜ້ອຍໜຶ່ງເນາະ ນ້ຳປາລົງໄປໜ້ອຍໜຶ່ງ ບີບໝາກນາວລົງໄປພີ່ນ້ອງ. ໝາກນາວກໍຄືຊິຫຼາຍເຕີບ ເພາະວ່າຂ້ອຍເຮັດຫຼາຍເຕີບ ເຮັດໝົດໂຕເລີຍພີ່ນ້ອງ ກໍໄດ້ຫຼາຍຢູ່ເດ້ນີ້. ຖືວ່າຖ້ວຍ ອັນ ຈານໃຫຍ່ນີ້ສອງສາມຈານພຸ້ນນະພີ່ນ້ອງ. ເປັດໂຕໜຶ່ງນະ ຂ້ອຍວ່າຊິຈົ່ງໄວ້ ໂອ້ຍ ມັນກະເທີນ ກໍເລີຍເຮັດເລີຍ. ອັນນີ້ແມ່ນໝາກປີເດີພີ່ນ້ອງເດີ ໝາກປີດິບເນາະ ເອົາມາໃສ່ ຢອດປາແດກລົງໄປໜ້ອຍໜຶ່ງພີ່ນ້ອງ ມັນຢາກຈາງ. ໝາກນາວກໍຄືຊິບໍ່ພໍ ດຽວເອົາມາໃສ່ຕື່ມ. ຖ້າພີ່ນ້ອງທ່ານໃດຢາກໃສ່ຝຸ່ນມະຂາມກໍລອງໃສ່ເບິ່ງເດີ. ເຫັນຫຼາຍຄົນຄອມເມັນຢູ່ວ່າ ຖ້າໃສ່ຝຸ່ນມະຂາມ ລາບເຮົາຈະບໍ່ບູດໄວຫັ້ນນະ. ສະເປໂຊຍາມຮ້ອນເນາະພີ່ນ້ອງເນາະ. ຍາມໜາວນີ້ຄືລອດຢູ່ ໝາກນາວນີ້ລອດຢູ່ ແຕ່ຍາມຮ້ອນນີ້ຢາກຍາກໄດ໋ລາບນີ້ ເພາະວ່າມັນມີຜັກມີຫຍັງດິບເນາະ ເຂົ້າໄປໃນອັນລາບ ແລ້ວມັນເຮັດໃຫ້ອັນລາບເຮົາມັນບູດໄວຫັ້ນນະພີ່ນ້ອງ. ເອົາ ບາດນີ້ກໍຄົນຊີມລົດຊາດແຊບນົວ ແລ້ວກໍເອົາເຂົ້າຂົ້ວໃສ່ຕາມຫຼັງເດີ. ສຳລັບອັນລາບມື້ນີ້ກໍຖືວ່າຫຼາຍໂພດເນາະ ກໍຊິແບ່ງອອກໃສ່ຖ້ວຍໄວ້ ບໍ່ຟ້າວໃສ່ຜັກຫອມ ແບ່ງໄວ້ກິນມື້ໜ້າ. ເອົາໃສ່ຖົງເຂົ້າຟຣີເຊີເລີຍກໍໄດ້ພີ່ນ້ອງ ຖ້າຜູ້ໃດກິນອັນບໍ່ຫຼາຍເນາະ ມັນເຮັດຫຼາຍແລ້ວມັນກໍຊິຖິ້ມເນາະ ບໍ່ມີຄົນກິນນຳ ມີແຕ່ສອງສາມຄົນ. ຫຼັງຈາກນັ້ນກໍຜັກຫອມ ຜັກຫອມ ມີຜັກຫອມຫຍັງກໍໃສ່ໄປໄດ້ເລີຍເດີພີ່ນ້ອງເດີ. ລົດຊາດກໍແຊບນົວ ແລະ ປຸງສ່ຳຂ້ອຍປຸງຫັ້ນລະພີ່ນ້ອງ ແລ້ວກໍຖືວ່າພ້ອມກິນພ້ອມເສີບແລ້ວບັດນີ້ນະ. ສຸດທ້າຍນີ້ກໍຊິໄດ້ຂໍຈົບຄລິບລົງເທົ່ານີ້ເດີ. ຂອບມົກຂອບໃຈທຸກໆກຳລັງໃຈ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ຂ້ອຍແດ່ເດີ. ຂອບໃຈຫຼາຍໆ. ເຈີກັນໃໝ່ຄລິບໜ້າ. ຂໍໃຫ້ທຸກທ່ານໂຊກດີ ມີຄວາມສຸກ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. Thanksgiving ກໍຊິມາຮອດມາເຖິງແລ້ວ ກໍ Happy Thanksgiving to everyone. See you next video. Bye bye.